ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກະຊິມາອັບເດດກໍລະນີຂອງນ້ອງຟ້າ ຫຼືວ່ານ້ອງສິງສອງຝັ່ງ. ຫຼາຍຄົນກະຮຽກຮ້ອງ ຫຼືວ່າໄດ້ຄອມເມັນກັນເຂົ້າມາຫຼາຍວ່າ ຢາກໃຫ້ນ້ອງທິບອັບເດດນ້ອງສິງສອງຝັ່ງໃຫ້ເບິ່ງແດ່ ໃຫ້ຟັງແດ່. ຕອນນີ້ນ້ອງແລ່ນເອກະສານທາງຝັ່ງໄທແລ້ວຫຼືຍັງ ຫຼືວ່າເປັນຈັ່ງໃດ ບໍ່ເຫັນອັບເດດມາແຕ່ດົນແລ້ວ. ຫຼັງຈາກທີ່ທິບໄດ້ອັບເດດນ້ອງພູ ນ້ອງໃບຢົກເນາະ ຫຼາຍຄົນກະຢາກໃຫ້ທິບອັບເດດກໍລະນີຂອງນ້ອງຟ້ານຳ. ທີ່ຈິງນີ້ທິບອັບເດດໄປຄັ້ງລ່າສຸດ ເມື່ອໄວໆມານີ້ເດ້ພີ່ນ້ອງ ຕອນທິບເຂົ້າກຸງເທບ ຕອນທິບທີ່ເຂົ້າກຸງເທບນັ້ນເອງ. ແຕ່ວ່າຫຼາຍຄົນຄືຊິບໍ່ຈື່ຫັ້ນນະພີ່ນ້ອງ. ຈັ່ງໃດກະດຽວມາອັບເດດອີກຄັ້ງໜຶ່ງເນາະ ໃນຄລິບນີ້ ເປັນຄລິບທີ່ຫຼາຍຄົນກະເຝົ້າຕິດຕາມ ແລ້ວກະລຸ້ນກັນມາຄືກັນເນາະ ສຳລັບຄລິບນີ້ ແລ້ວກະເປັນຄລິບທີ່ຫຼາຍຄົນໃຫ້ຄວາມສົນໃຈເປັນພິເສດຫັ້ນນະພີ່ນ້ອງ. ສຳລັບກໍລະນີຂອງນ້ອງຟ້າ ຫຼືວ່ານ້ອງສິງສອງຝັ່ງນີ້ ກະຍ້ອນໄປເມື່ອ 3 ປີກ່ອນ ໄດ້ມີພໍ່ສຸລິຍາໄດ້ຕິດຕໍ່ມາທາງແຟນເພຈຂອງທິບ ວ່າຢາກໃຫ້ຊ່ວຍຕາມຫາລູກສາວຢູ່ທີ່ຝັ່ງລາວໃຫ້ແດ່ ເພາະວ່າແມ່ຫັ້ນຖືພາແລ້ວມາເກີດລູກຢູ່ລາວຕັ້ງແຕ່ຍັງນ້ອຍ. ຕອນນັ້ນພໍ່ກໍໄດ້ເດີນທາງມາ ແຕ່ວ່າພໍ່ຫັ້ນບໍ່ຈື່ແລ້ວວ່າຢູ່ບ່ອນໃດ ຮູ້ແຕ່ວ່າບ້ານດົງນາຄຳ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ຕອນນັ້ນພໍດີມີໝູ່ຂອງເພິ່ນຫັ້ນແນະນຳວ່າ ຖ້າຢາກຕາມຫາລູກສາວໃຫ້ຕິດຕໍ່ມາທາງທິບເນາະ. ພໍ່ກໍເລີຍໄດ້ຕິດຕໍ່ມາ ຊື່ພໍ່ສຸລິຍາ. ຫຼັງຈາກນັ້ນທິບກໍໄດ້ບັນທຶກຂໍ້ມູນ ແລ້ວກໍໄດ້ຕາມຫາ ຈົນໄດ້ໄປເຈີກັບນ້ອງຟ້າຢູ່ທີ່ບ້ານດົງນາງາມ ເມືອງອາດສະພອນ ແຂວງສະຫວັນນະເຂດ. ຕອນນັ້ນກໍໄດ້ໂທວິດີໂອຄໍໃຫ້ພໍ່ກັບລູກເພິ່ນໄດ້ເວົ້າກັນ ຫຼືວ່າໄດ້ຄຸຍກັນ. ຕອນນັ້ນເປັນເວລາທີ່ພໍ່ກັບລູກໄດ້ເຈີໜ້າກັນເປັນຄັ້ງທຳອິດໃນຮອບ 18 ປີ. ໃຫ້ໄປເອີ້ນຜູ້ບ່າວລົດເກດ ໃຫ້ມັນເກດອອກ. ເອົ້າ ຄືບໍ່ອັນຂີ່ມາທາງນີ້ ແວ່ນເອົາ. ຈິມາຫາໝາກຫີນອັນນີ້. ໄປເລີຍ. ບ້ານນີ້ແຫຼະ ຜູ້ຍິງ ຜູ້ຊາຍ ຜູ້ຊາຍ ຜູ້ຍິງ ແມ່ນ. ຢາກເຮັດຫຍັງວະ? ມີວຽກນຳເພິ່ນ ເນາະ. ເຮົາຖ່າຍຄລິບລົງຢູທູບຫັ້ນນະ ແລະຊ່ວຍຄົນຕາມຫາຍາດ ຕາມຫາພີ່ນ້ອງເນາະ. ລະມີຜູ້ໜຶ່ງຫັ້ນ ລາວຊື່ສຸລິຍາ ເປັນຄົນໄທ. ສຸລິຍາ ສຸລິຍາ ເປັນຄົນໄທ ແລະຕາມຫາລູກສາວຊື່ຟ້າ ອາຍຸປະມານ 18 ປີ. ແມ່ຂອງຜູ້ຊື່ຟ້າລະຊື່ວັນ ຊື່ວັນ ຢູ່ບ້ານດົງນາງາມ. ແມ່ນແທ້ ແມ່ນແທ້ ແມ່ນຜູ້ເມື່ອກີ້ບໍ່? ແມ່ນແທ້ນີ້ ແມ່ນຜູ້ນີ້ບໍ່? ໂອ້ ລະແມ່ນພໍ່ລາວນີ້ ສຸລິຍາ ພໍ່ລາວນີ້ຊື່ນີ້ສຸລິຍາ ບໍ່? ໂອ້ ດຽວອັນນະ ຢູ່ໃສ ຢູ່ໃສແນວໃດດຽວນີ້ນະ? ພໍ່ມັນນີ້ຢູ່ ພໍ່ຫັ້ນຢູ່ໄທ. ເອົາ ແມ່ນບໍ່ນີ້ນະ ລູກເຂີຍນະ? ແມ່ນ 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 ແມ່ນບໍ່? ຢູ່ທີ່ໃດດຽວນີ້ ແມ່ນບໍ່ດຽວນີ້ນະ? ເປັນແນວໃດລູກ ຢູ່ດີມີແຮງຢູ່ບໍ່? ຄັບ ຢູ່ດີສຳບາຍຢູ່. ນ້ອງຟ້າເປັນຈັ່ງໃດເນາະ? ຢູ່ດີມີແຮງຢູ່ບໍ່ນ້ອງຟ້ານະ? ນ້ອງຟ້ານີ້ຢູ່ດີມີແຮງຢູ່ ນ້ອງຟ້າບໍ່ຊື່ນະ? ແມ່ເຖົ້າບໍ່ຮູ້ຈັກຮອດຊື່ຫຼານເດ້ນີ້. ຊື່ຫຼານກໍຊື່ ເພາະວ່າຊື່ສິງໃດ ຊື່ສິງ ເວົ້າວ່າສິງສອງຝັ່ງ ຝັ່ງນັ້ນຝັ່ງນີ້ ເຂົາເວົ້າເຍາະ ເຂົາຈັກຊື່ແນວໃດແທ້ລະ. ພໍ່ຕັ້ງໄວ້ຊື່ຟ້າເດ້. ຊື່ຟ້າກໍຟ້າ ດີຊື່ຟ້າ. ຕອນນີ້ຢູ່ໃສລະ? ຕອນນີ້ຢູ່ໃສ? ອ້າວ ຍັງໄປນຳ ຈັ່ງວ່າໄປນຳ ໄປຖາມເຂົາ ດຽວນີ້ນະ ໄປຖາມເຂົາວ່າບໍ່ຈັກຊື່ພໍ່ ດຽວນີ້ນະ ໄປຖາມຊື່ພໍ່ນີ້. ເປັນຈັ່ງໃດຄວາມຮູ້ສຶກ? ໄປເບິ່ງໜ້າກ່ອນແປັບໜຶ່ງ ເຂົາໂທເດ້ ໂທເລີຍ ໂທເລີຍ. ມີແຕ່ພໍຂຶ້ນຮອດກໍມາຫາ. ນ້າສາວໄປໃສລະ? ພໍຂຶ້ນຮອດກໍມາຫາ ມາຫຼິ້ນ ເວົ້າແນວນີ້. ນ້າສາວບໍ່ໄດ້ຢູ່ນຳ ບໍ່? ກໍຊິໄປລັດເອົາຢູ່ດອກ. ເຫັນພໍ່ເວົ້າລູກກໍມາຫາແລ້ວ ມາຫາລູກກະເວົ້າໂລດແລ້ວ. ດຽວ ເວົ້າໂລດແລ້ວ. ສົງການ ສົງການພໍ່ຊິໄປຢູ່. ບໍ່ ສົງການພໍ່ຊິໄປຫາຢູ່. ແມ່ນເວົ້າ. ນ້ອງກໍດີໃຈແຮງ ພໍ່ກໍດີໃຈແຮງ. ຫຼັງຈາກນັ້ນຕໍ່ມາອີກປະມານປີໜຶ່ງ ເພາະວ່າປີ 2021 ເນາະ ຕອນນັ້ນ. ພໍດີຕໍ່ມາປີ 2022 ດ່ານເປີດໃໝ່ໆ ພໍ່ຂອງນ້ອງກໍເລີຍໄດ້ເດີນທາງຈາກຝັ່ງໄທມາຫານ້ອງຟ້າຢູ່ທີ່ຝັ່ງລາວ. ຕອນນັ້ນທິບກໍໄດ້ໄປອັບເດດຕອນທີ່ວ່າພໍ່ເພິ່ນມາຢ້ຽມນ້ອງຟ້າລຽບຮ້ອຍປະມານ 2-3 ວັນ ແລ້ວເພິ່ນກຳລັງຊິເດີນທາງກັບ ແລ້ວທິບກໍເລີຍໄດ້ໄປອັບເດດຕອນນັ້ນທີ່ວ່າພໍ່ລູກເພິ່ນມາເຈີກັນ ແລ້ວກໍໄດ້ໄປສົ່ງພໍ່ເພິ່ນຢູ່ທີ່ຝັ່ງໄທ. ມື້ນີ້ພໍ່ໄດ້ມາຫາແລ້ວເນາະ ເປັນຈັ່ງໃດຫຼັງຈາກທີ່ພໍ່ໄດ້ມາຫາບັດນີ້? ກໍດີໃຈກວ່າເກົ່າ ຢາກເມືອນຳ ຢາກເມືອນຳເນາະ. ໃນໃຈກະ 20 ປີພໍດີ ຢາກໄດ້ລູກໄປ. ຄັນວ່າຫຼານໄປນີ້ ຊິບໍ່ໄຫ້ນຳຫຼັງບໍ່ແມ່ເຖົ້າ? ຢູ່ໄຫ້ນັ້ນແຫຼະ. ກະມີຄວາມຕື່ນຕັນໃຈ ແລ້ວກະມີຄວາມພາກພູມໃຈ ແລ້ວກະຂໍຝາກພີ່ນ້ອງທັງຝັ່ງໄທຝັ່ງລາວທີ່ມາໄຂ່ຖິ້ມໄວ້ເດີຄັບເດີ ໃຫ້ມາເບິ່ງໄຂ່ເຈົ້າຂອງແດ່ ຕອນນີ້ເປັນໂຕໝົດແລ້ວ. ບາງຄົນເຂົາເຈົ້າກໍຖາມຫາພໍ່ຫາແມ່ຢູ່ເດ້. ໂອ້ ຢູ່ພີ້ບໍ່? ຄັບ ຢູ່ບ້ານໃກ້ເຮືອນຄຽງທີ່ເພິ່ນ ໂອ້ ມີຄືກັນບໍ່? ເພິ່ນມາຖາມຂ່າວຈັ່ງຊີ້ ເພິ່ນກໍວ່າ ກໍໄຄຢູ່ເນາະ ເຈົ້າມາເຈົ້າກໍຄິດຮອດລູກ. ຜູ້ລາງຄົນ 10 ປີ 20 ປີ ເຂົາເຈົ້າບໍ່ຖາມຫາຈັກເທື່ອຈັ່ງຊີ້ນະ. ແລ້ວກະຫຼັງຈາກນັ້ນຕໍ່ມາອີກຫຼາຍເດືອນ ເກືອບເປັນປີເນາະ ທິບກະໄດ້ພານ້ອງຟ້າເດີນທາງໄປຫາພໍ່ ຫຼືວ່າໄປຢ້ຽມບ້ານພໍ່ ຍາດພີ່ນ້ອງຂອງພໍ່ຢູ່ທີ່ອຳເພີພູວຽງ ຈັງຫວັດຂອນແກ່ນ ປະເທດໄທ. ຕອນນັ້ນກະໄດ້ພັກຢູ່ນຳເພິ່ນປະມານ 2-3 ວັນ. ພໍ່ນ້ອງຟ້າຫຼັງຈາກທີ່ເລີກລາກັບແມ່ນ້ອງຟ້າ ແລ້ວເພິ່ນກະສ້າງຄອບຄົວໃໝ່ ແຕ່ວ່າຄອບຄົວໃໝ່ ຫຼືວ່າແມ່ໃໝ່ຂອງນ້ອງຟ້ານີ້ກະເປັນຄົນຈິດໃຈດີ ເທົ່າທີ່ທິບໄດ້ຢູ່ນຳ 2-3 ມື້ ເພິ່ນກະດີໆກັບນ້ອງຟ້າ. ແລ້ວກະຄືທິບນີ້ເປັນຢູທູບເບີເນາະ ທິບກະຖ່າຍຄລິບຖ່າຍຫຍັງນະ ແມ່ກະສັນຫາບ່ອນຖ່າຍບ່ອນນັ້ນບ່ອນນີ້ໃຫ້ ຢ້ານແຕ່ທິບບໍ່ໄດ້ຖ່າຍຄລິບ. ໄປບ່ອນຫັ້ນບໍ່ລູກ ບ່ອນນີ້ກະງາມເດ້ລູກ ເພິ່ນກະພາໄປເບິດເລີຍ 3 ມື້ຫາບໍ່ໄດ້ພັກເລີຍພີ່ນ້ອງ ພາແຕ່ທິບໄປຖ່າຍຄລິບ. ຫຼັງຈາກນັ້ນນ້ອງຟ້າເພິ່ນກະພັກຢູ່ກັບແມ່ກັບພໍ່ ແລ້ວທິບກະເດີນທາງໄປຊຸມແພ ແລ້ວກະໄປເຈີກັບອາຈານປະຍຸນ. ຫຼັງຈາກນັ້ນກະເຂົ້າຂອນແກ່ນ ແລ້ວກະໄປນັ່ງໄຫ້ໃນລົດນັ້ນເດ້ພີ່ນ້ອງ. ຫຼັງຈາກແປງລົດຢູ່ຂອນແກ່ນແລ້ວ ທິບກະເຂົ້າກຸງເທບ ແລ້ວກະທິບກະໄປຢູ່ດູແລປ້າທອນ ທີ່ວ່າເພິ່ນຜ່າຕັດສັນຍະກຳ. ຫຼັງຈາກນັ້ນຈຶ່ງກັບຄືນມາ. ຫຼັງຈາກນັ້ນທິບກະແທບຈະບໍ່ໄດ້ອັບເດດກ່ຽວກັບນ້ອງຟ້າອີກເລີຍເນາະ. ຫຼາຍຄົນກະຮຽກຮ້ອງມາ ຢາກຮູ້ວ່າຕອນນີ້ນ້ອງຟ້າເປັນຈັ່ງໃດ. ທີ່ຈິງກະໄດ້ອັບເດດໄປເທື່ອໜຶ່ງແລ້ວແຫຼະພີ່ນ້ອງ ແຕ່ວ່າພີ່ນ້ອງຄືຊິບໍ່ຈື່ນ້ອງຟ້າ ຫຼືວ່າບໍ່ຈື່ນ້ອງສິງສອງຝັ່ງ ເພາະວ່ານ້ອງຟ້ານີ້ເພິ່ນເປັນຄົນງຽບໆ ແລ້ວກະຂີ້ອາຍກ້ອງ ແບບບໍ່ສູ້ກ້ອງຫັ້ນນະພີ່ນ້ອງ ເປັນຄົນແບບບໍ່ມັກເວົ້າ ເປັນຄົນເວົ້າໜ້ອຍຈັ່ງຊີ້ເນາະ. ຫຼາຍຄົນກໍຄືຊິບໍ່ຈື່. ພີ່ນ້ອງຍັງຈື່ທຣິບທີ່ທິບພາຫຼານໆໄປທ່ຽວທະເລ ຫຼືວ່າໄປສວນສັດບໍ່? ທຣິບນັ້ນນະມີນ້ອງຟ້າໄປນຳໄດ໋ຫາ ພີ່ນ້ອງຍັງຈື່ໄດ້ບໍ່? ທຣິບນັ້ນນະມີນ້ອງສາວທິບ ກໍຄືແມ່ນ້ອງນິວ ແລ້ວກໍມີນ້ອງນິວ ມີນ້ອງເນີຍ ແລ້ວກໍມີນ້ອງຟ້າ. ຕອນນັ້ນຂີ່ລົດຈາກບ້ານໄປທີ່ສະຫວັນນະເຂດ ແລ້ວກໍໄປຮັບນ້ອງຟ້າ. ຫຼັງຈາກນັ້ນກໍຂ້າມໄປຝັ່ງໄທ. ຕອນນັ້ນສະຖານທີ່ທຳອິດທີ່ໄປກໍຄືວັດປ່າພຸດທະລັກສາ. ຕອນນັ້ນພໍດີເພິ່ນມີງານບຸນ ທິບກໍໄດ້ໄປຮ່ວມງານບຸນນຳ. ຫຼັງຈາກນັ້ນກໍເດີນທາງໄປທີ່ນ້ຳພອງ ຂອນແກ່ນ ໄປສ້ອມລົດ ແລ້ວກໍເດີນທາງເຂົ້າກຸງເທບ ແລ້ວກໍໄປຫຼິ້ນທະເລ ແລ້ວກໍໄປທ່ຽວສວນສັດ ແລ້ວກໍຈຶ່ງເດີນທາງກັບມາ. ພີ່ນ້ອງຮູ້ບໍ່ ທຣິບນັ້ນຫາ ທີ່ຈິງນັ້ນທິບຈະພານ້ອງຟ້ານະໄປຫາພໍ່ໄດ໋ພີ່ນ້ອງ. ທີ່ຈິງນະແພນໄວ້ວ່າຫຼັງຈາກແລ້ວງານບຸນຢູ່ທີ່ວັດປ່າພຸດທະລັກສາ ກະຈະເດີນທາງໄປບ້ານນ້ອງຟ້າ ກໍຄືອຳເພີພູວຽງ ເພື່ອໃຫ້ນ້ອງຟ້ານະໄດ້ໄປເຈີກັບຄອບຄົວ ຫຼືວ່າໄປຢ້ຽມພໍ່ອີກຄັ້ງໜຶ່ງ. ແຕ່ວ່າຕອນນັ້ນພໍດີວ່າຮູ້ຕອນນັ້ນວ່າພໍ່ນ້ອງຟ້າບໍ່ໄດ້ຢູ່ບ້ານ ແລ້ວກໍບໍ່ສາມາດເຈີກັນໄດ້ຫັ້ນນະພີ່ນ້ອງ. ຕອນນັ້ນກໍເລີຍປ່ຽນແຜນວ່າບໍ່ໄດ້ໄປຫາພໍ່ນ້ອງຟ້າ ກໍເດີນທາງໄປນ້ຳພອງ ແລ້ວກໍເຂົ້າກຸງເທບເລີຍ. ແຕ່ວ່າຫຼາຍຄົນກໍຄືຊິບໍ່ຈື່ຫັ້ນນະ ຕອນນັ້ນເນາະ. ດຽວຈະມາອັບເດດໃຫ້ຟັງໃນຕອນນີ້. ຫຼັງຈາກນັ້ນເນາະພີ່ນ້ອງ ຫຼັງຈາກທີ່ວ່າຈົບທຣິບນັ້ນມາເນາະ ທິບກັບນ້ອງຟ້າກໍບໍ່ຄ່ອຍໄດ້ຕິດຕໍ່ກັນ ກໍດົນໆຕິດຕໍ່ກັນເທື່ອໜຶ່ງ. ແລ້ວກໍມື້ນີ້ທິບກໍໄດ້ຖາມນ້ອງຟ້າໄປ ຫຼືວ່າໄດ້ທັກທາຍນ້ອງຟ້າໄປ. ຫຼັງຈາກທີ່ກໍບໍ່ໄດ້ທັກທາຍກັນດົນແລ້ວພີ່ນ້ອງ ເຈີກັນຮອບນັ້ນຍັງບໍ່ໄດ້ເຈີກັນອີກເລີຍເນາະ. ທິບກໍສົ່ງໄປຖາມນ້ອງສະບາຍດີບໍ່ ເປັນຈັ່ງໃດ ແລະກໍເລື່ອງພໍ່ເດ້ ເປັນຈັ່ງໃດຫັ້ນນະ. ຄືເລື່ອງພໍ່ກໍຍັງຄືເກົ່າ ສະຖານະການຍັງແບບເກົ່າໃນຕອນນັ້ນ ທີ່ວ່າທິບວ່າຕັ້ງໃຈຊິພານ້ອງໄປຫາພໍ່ຫັ້ນແຫຼະພີ່ນ້ອງ. ຄືກະພໍດີມັນມີເຫດການໜຶ່ງພີ່ນ້ອງ ທີ່ວ່າຍັງເປັນອຸປະສັກລະຫວ່າງພໍ່ຂອງນ້ອງຟ້າກັບນ້ອງຟ້າ ທີ່ບໍ່ແມ່ນເລື່ອງຄອບຄົວເນາະ ກໍຄືມັນເປັນເລື່ອງສ່ວນຕົວຂອງເພິ່ນນະ ທິບກໍບໍ່ຢາກມາເວົ້າໃນຄລິບນີ້ນະພີ່ນ້ອງ. ກໍຄືວ່າມັນມີເຫດຈຳເປັນທີ່ເຮັດໃຫ້ພໍ່ກັບລູກບໍ່ສາມາດເຈີກັນໄດ້ ແຕ່ວ່າຄັນຊິເຈີກັນອີ່ຫຼີກໍເຈີກັນໄດ້ຢູ່ພີ່ນ້ອງ ແຕ່ວ່າກໍຄືຊິບໍ່ສາມາດຖ່າຍຄລິບໄດ້ ເພາະວ່າເພິ່ນບໍ່ໄດ້ຢູ່ບ້ານນະ. ພີ່ນ້ອງເດົາເນາະວ່າຢູ່ໃສ. ກະເລີຍນ້ອງຟ້ານີ້ກະ ຍັງບໍ່ໄດ້ເຮັດເອກະສານໃດໆ ພີ່ນ້ອງ. ເພິ່ນກະຍັງຢູ່ຝັ່ງລາວ ຍັງຢູ່ກັບຍາຍຢູ່ ຍັງຢູ່ພີ້ ຍັງບໍ່ໄດ້ດຳເນີນການໃດໆເລີຍພີ່ນ້ອງ ເພາະວ່າພໍ່ເພິ່ນຍັງມີເຫດຈຳເປັນທີ່ວ່າຍັງບໍ່ສາມາດແລ່ນເອກະສານໄດ້ໃນຕອນນີ້ເນາະ. ກໍຄືເພິ່ນຈະຕ້ອງໄດ້ເຄຍບັນຫາສ່ວນໂຕຂອງເພິ່ນຮຽບຮ້ອຍກ່ອນ ຫຼັງຈາກນັ້ນກໍຈັ່ງ ນ້ອງຟ້ານະ ຈັ່ງຊິໄດ້ໄປຫາອີກຫັ້ນນະພີ່ນ້ອງ ແລ້ວກໍຈັ່ງໄດ້ດຳເນີນການອີ່ຫຍັງຕ່າງໆ ກໍວ່າກັນໄປ. ແຕ່ວ່າ ນະຕອນນີ້ກໍຄືເອີ້ນວ່າສະຖານະການບໍພີ່ນ້ອງ ເອີ້ນວ່າສະຖານະຍັງຄືເກົ່າເນາະ ຍັງບໍ່ໄດ້ມີຫຍັງປ່ຽນແປງຈາກຕອນນັ້ນ. ເຫັນເພິ່ນກະຈົ່ມຄິດຮອດພໍ່ຄິດຮອດແມ່ທາງຝັ່ງນັ້ນຢູ່ ແລ້ວກະແມ່ຂອງນ້ອງຟ້າເພິ່ນກະເປັນໝູ່ຂອງທິບຢູ່ເນາະ ໃນເຟສບຸກຫັ້ນນະພີ່ນ້ອງ ເພິ່ນກະຈົ່ມຫານ້ອງຟ້າຢູ່. ດົນປານໃດ ຫຼືວ່າເຫິງປານໃດ ທິບຈັ່ງຊິພານ້ອງຟ້າໄປຢ້ຽມພໍ່ ຫຼືວ່າໄປຢ້ຽມແມ່ທາງພູວຽງອີກຫັ້ນນະພີ່ນ້ອງ ເພິ່ນກະທັກທາຍ ກະຖາມມາຢູ່ເນາະ. ອັນນີ້ກະຄືເລື່ອງຂອງນ້ອງຟ້າພີ່ນ້ອງ ກະໄດ້ມາຕອບໃຫ້ພີ່ນ້ອງຟັງແລ້ວເນາະ. ທິບກະຊິມາແຈ້ງໄວ້ປະມານນີ້ລະພີ່ນ້ອງ ຖ້າມີຫຍັງຄືບໜ້າ ຫຼືວ່າມີຫຍັງເພີ່ມເຕີມ ທິບຈັ່ງຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮູ້ໄດ້ຮັບຊາບກັນອີກຄັ້ງໜຶ່ງ. ຂອບໃຈຫຼາຍໆ ຂອບຄຸນຫຼາຍໆ ທຸກຄົນ ທຸກບ່ອນ ທຸກທີ່ ທີ່ວ່າຕິດຕາມ ເປັນກຳລັງໃຈໃຫ້ເລື້ອຍມາ. ເຈີກັນໃໝ່ເດີພີ່ນ້ອງ ສະບາຍດີ.